ກເກັບຂີ້ເຫຍື້ອ ຂີ້ໃຫຍ່ພີ້ເລີ ບໍ່ຕ້ອງ ເອົາໄວ້ເຂົ້າມາ. ກາບທັກທາຍສະບາຍດີ ພົບກັນເຊັ່ນເກົ່າເຊັ່ນເຄີຍກັບສາວດາວນ້ອຍຄືເກົ່າ ມື້ນີ້ກໍໄດ້ ມື້ນີ້ນະ ດາວວ່າຊິເອົາໄຮ່ເອົານາພຸ້ນພີ່ນ້ອງເອີຍ ວ່າຊິໄປເຮັດກ້າ ເພາະວ່າຍາມນີ້ກໍເປັນຍາມໜ້າແລ້ວເນາະ ຝົນຕົກ ຝົນລົງຫຼາຍແລ້ວ ມື້ນີ້ເຮົາກໍເລີຍວ່າຊິໄປເຮັດກ້າພຸ້ນແຫຼະ ເອົາທົ່ງໄຮ່ທົ່ງນາພຸ້ນແຫຼະພີ່ນ້ອງເອີຍ ໄປເບິ່ງນຳກັນເນາະ ວ່າສາວດາວຊິເຮັດແນວເລີ ສາວຜູ້ໄທຫວ່ານກ້າພີ່ນ້ອງເອີຍ ໄປເບິ່ງນຳກັນ. ເກມຊິຂຶ້ນເລົ້າພີ່ນ້ອງ ຂຶ້ນໄປໄຂເອົາເຂົ້າປຸ ເຂົ້າແນວເຮົາເອົາໄວ້ນະ ເອົາເຂົ້າປຸແລ້ວກໍໄປຫວ່ານ ກຳລັງວ່າຊິຂຶ້ນໄປໄຂເລົ້າ ນີ້ ເອີຍ ສາວຂັນເພິ່ນຂຶ້ນໄປໄຂໄດ໋ ອັນນີ້ເປັນມືກ້ອງ ສາວຂັນນ້ອຍເພິ່ນຂຶ້ນໄປໄຂເລົ້າ ໄຂເອົາເຂົ້າປຸເຂົ້າແນວພີ່ນ້ອງເອີຍ ຮອດລະດູການແລ້ວ ເຮັດໄຮ່ເຮັດນາແລ້ວ. ເຂົາເຈົ້າເທີຫວ່ານຕັ້ງແຕ່ເຫິງເນາະ ດາວ ເພາະວ່າເຮັດລ້າແດ່ໜ້ອຍໜຶ່ງແຕ່ລະປີນັ້ນນະ ເພາະວ່າດຳກໍດຳລ້າ ເຮັດແຕ່ຫົວປີ ພາກ້າມັນຊິຍາວຊິສູງໂພດ ເພາະວ່ານາດາວນະເປັນນາຕີນບ້ານ ນາແຄມບ້ານພີ່ນ້ອງ ມັນດີຫັ້ນນະ ຄືເຮົາໄປຫວ່ານນີ້ກໍບໍ່ໄດ້ເຫິງປານໃດເດ້ ແປັບໜຶ່ງກໍພໍດຳ ບໍ່ຈຳເປັນຕ້ອງໃສ່ປຸຍກໍໄດ້ ນາໃກ້ບ້ານ ນາມັນດີຫັ້ນນະ. ເຫັນມາຮອດເລົ້າແລ້ວ ເປົ່າຫາດບໍ່? ເຮີ ອ້າຍເອົາເຕາະມາເຮີ ອ້າຍ ໄປເອົາເຕາະມາເຮີແດ່ນະ ເຕາະມັດເປົ່ານີ້ມັນຫາດ ເອີ ຢູ່ເທິງເຮືອນຫັ້ນ ໂອ້ ສາວຂັນເພິ່ນແຫ້ງໄດ້ ຍໍເປົ່າເຂົ້າກໍໄດ້ນະ ສາວຂັນເພິ່ນແຫ້ງແທ້ໄດ໋ ຄົນແຫ້ງ ຄົນແຫ້ງ. ເຂົ້າປະມານສາມສອບແມ່ພີ່ນ້ອງ ເພາະອັນເຮົາໃສ່ສາມແນວ ເຂົ້າກາງ ເຂົ້າງັນ ເຂົ້າກາງນະຊິມີສອງແນວ ເຂົ້າກາງຢູ່ທາງນີ້ເດ້ ເອົາໂຕອັນນັ້ນກໍໄດ້ ໂຕກາງ ໂຕບໍ່ເຕັມຫັ້ນເດ້ ມັນເປັນເຂົ້າເຕ້ກາງ. ບໍ່ຕ້ອງເອົາກໍໄດ້ ໂຫ ເອົາເອງ ໂຫ ຄົນມັນແຫ້ງ ຍັງກໍ 12 ອີກສອບໜຶ່ງ. ນະ ສາມແນວ ໃສ່ແລ້ວບັດນີ້ ມາຕອນນີ້ກໍກຽມໄປແລ້ວພີ່ນ້ອງເອີຍ ນີ້ ແບະແຍງພ້ອມ ເພາະວ່າດາວວ່າຊິໄປຫາຊ້ອນລູກໂຮະແຖວທົ່ງນາເລີຍພີ່ນ້ອງ ເຂົາວ່າມີລູກອັນນັ້ນ ເຂົາສະພັນຊ້ອນຫວ່ານນີ້ ມີລູກໂຮະກົບພ້ອມ ລູກກົບພີ່ນ້ອງເອີຍ ດາວກໍເລີຍວ່າໄປຫວ່ານກ້າແລ້ວກໍຊ້ອນລູກໂຮະພ້ອມ. ເບົາຍ່ານຖືຄຸໄປແລ້ວ ເດີນຄ່ອຍເຫີນກ່ອນ ປຶບ ປຶບ ໄປກັນເລີຍ ອອກໄປທົ່ງນາພຸ້ນແຫຼະພີ່ນ້ອງ ບ່ອນນັ້ນ ຊຸມເຮົາໄປຂຸດຈິລໍກັບເບົາກອບມື້ນັ້ນນະ ຂຸດແມງຈິລໍນະ ທົ່ງນາພຸ້ນແຫຼະ. ຕາມມາຕອນນີ້ກໍຊິຮອດແລ້ວພີ່ນ້ອງ ຮອດໄຮ່ນາເຮົາແລ້ວ. ນີ້ຮອດແລ້ວ ໄຮ່ນີ້ແຫຼະວ່າຊິຕົກກ້າ ຊິເຮັດກ້າໃສ່ນະພີ່ນ້ອງເອີຍ. ເຮົາມາຮອດກ່ອນເຂົາ ອ້າຍຂັບລົດໄຖມານຳຫຼັງ ຍັງບໍ່ທັນໄດ້ຮອດ ເຮົາກໍວ່າຊິເຮັດໃສ່ໄຮ່ນັ້ນແຫຼະ. ອໍ ຄຸນລີນ້ຳນີ້ເນາະ ແມ່ນເຂົາມາຊ້ອນນີ້ແຫຼະເນາະ. ອັນນີ້ຊິເປັນໄຮ່ນາຂອງດາວເອງພີ່ນ້ອງ ນ້ຳເຕັມໝົດແລ້ວໄດ໋ ພໍດຳລະ ຄັນແມ່ນມີກ້າຊິ ແຕ່ເຮົາພັດຫາກະຊິມາຕົກກ້າມື້ນີ້ນະນີ້ ນະພີ່ນ້ອງ ລູກໂຫນະ ແຊວໆຢູ່ ແມ່ນໝົດແລ້ວນັ້ນນະ ແລ່ນໂດກດາກໂດກດາກຢູ່ນະ ລູກໂຫລູກກົບພີ່ນ້ອງ. ອັນນັ້ນເຂົາອ້າຍເພິ່ນກຳລັງປ່ຽນຕີນລົດ ວ່າຊິໄປໄຖຕະກ້າ. ລົງຊ້ອນລອງເບິ່ງພີ່ນ້ອງ ມື້ນີ້ນະ. ກັບຢູ່ນີ້ ສຸດຍອດ ມາເລາະຢູ່ນີ້ ໂອ້ຍ ຂ້າງນອກເນາະ ຢູ່ນີ້ ໂອ້ ມີຄົບຊຸດ ໂອ້ ໂຕໃຫຍ່ດີເນາະ ອຸ້ຍ ອຸ້ຍ ເອົາບໍ່ໃຫຍ່ຊະ ຢຸດກ່ອນພີ່ນ້ອງ ພີ່ນ້ອງເອີຍ ຢຸດກ່ອນ ໂອ້ ບາດໜຶ່ງຊ່ຳນີ້ກໍໄດ້ຫຼາຍເຕີບເນາະ ນີ້ນະ ໂອ້ໂຫ ອັນນີ້ທັງໝົດ ລູກກົບ ລູກກົບພີ່ນ້ອງ ໂຕໃຫຍ່ອີ່ຫຼີເນາະ ນີ້ໆໆໆ ເຮົານະບໍ່ໄດ້ມາ ຄືວ່າມັນບໍ່ມີ ໄປຊ່ອນແຕ່ຢູ່ພູໄຮ່ ທີ່ຈິງຢູ່ນາຫັ້ນນະ ເບິ່ງດູ ເຂົາຈະມາກິນ ເຂົາຈະມາກິນລະ ບໍ່ເອົາມາໜ້າບ້ານນີ້ກໍບໍ່ຈັກເລີຍ ເອົາມາໜ້າບ້ານນີ້ເຫັນເຂົາຊ່ອນນະ ເຂົາວ່າລູກກົບທັງເບິດປະ ແປດລູກ ໃຫຍ່ໆ ປີນີ້ຫຼາຍກວ່າປີກາຍ ຫຼາຍແລ້ວປີນີ້ນະ ຝົນຕົກແລ້ວກໍກົບລົງມາໄຂ່ມາອັນນັ້ນເລີຍ ໂອ້ ນັ້ນມັນອອກນຳພຸ້ນ ຕາມຂີ້ງົວ ໂອ້ ໂຕໃຫຍ່ດີເນາະ ຄັກເລີຍນະນີ້ເຊີ ບໍ່ມີລູກເຂດ ມີແຕ່ລູກກົບທັງເບິດ. ກະດັງນ້ອຍ ໂອ້ ຄືເກົ່າ ມັນອອກຂ້າງພຸ້ນ ເຈົ້າ ຖືກຄັກຂະໜາດນະ ອັນນີ້ເລີຍ ອັນເຮົາເກັບກໍພີ່ນ້ອງບໍ່ເຫັນເນາະ ໃສ່ປໍປີ ພີ່ນ້ອງມີຄົບໝົດ ດຽວເຮົາເກັບຂີ້ເຫຍື້ອອອກເສຍກ່ອນ ເກັບຂີ້ເຫຍື້ອບໍ່ຕ້ອງແລ້ວຈັ່ງເຮົາເບິ່ງອີກ. ໄດ້ຫຼາຍເດ້ ບາດນີ້ເກັບເອົາໝົດແລ້ວພຸ້ນ ລູກໂຮະທັງໝົດ ໂຮະກັບໂຮະກົບ ເປັນລູກກົບ ອັນນະ ໂຕມາແງ່ມາແງ່ ພີ່ນ້ອງເອີຍ ກົບແມ່ນເບິດເລີຍແຖວນີ້ ເກັບປະແຕນ ເກັບເອົາໂລດ ຄັກອີ່ຫຼີເນາະ ໝູ່ລະໄປຊ່ອນລູກເຂດຢູ່ແຕ່ດົງ ທີ່ຈິງຢູ່ໃນນານະມີລູກກົບ ບໍ່ຮູ້ຈັກ ເຂົາເອົາຈົນໝົດ ຈັ່ງຮູ້ຈັກ ເອົ້າ ກໍບາງເຮົາບໍ່ໄດ້ມານາ ແລ້ວມັນບໍ່ຄ່ອຍມານາ ມີແຕ່ໄປທາງພຸ້ນໄປຫາກິນ ປີກາຍນີ້ກໍຈົນຊິເປັນກົບແລ້ວ ໂຕໃຫຍ່ແຮງ ພໍດີຝົນຕົກເນາະ ເຮົາຕົກກາພຸ້ນ ເພາະວ່າຝົນຕົກມື້ນີ້ນະ. ນີ້ ໄດ້ຫຼາຍເຕີບແລ້ວ ໄດ້ 2 ບາດ ອັນນີ້ນະ 2 ບາດໂຊນ ດຽວເຮົາເອົານ້ຳໃສ່ກ່ອນຈັກໜ່ອຍ. ມານອນ ເຮົາກໍຫົວ ໄດ້ຢູ່ ຮອບນີ້ກໍໄດ້ຢູ່ ບາດທີສາມ ຄືຄູ່ບາດ ເຮົາໄດ້ເກັບຂີ້ເຫຍື້ອບໍ່ຕອງກ່ອນ ອັນນັ້ນມັນຫົກ ມີແຕ່ຂີ້ເຫຍື້ອ ມັນບໍ່ໄດ້ເຫັນ ເຮົາບໍ່ເກັບກ່ອນ ນະ ຖ້າຜູ້ໄຖຕະກ້າ ຊ່ອນ ລະຫວ່າງຖ້າໄຖກໍຊ່ອນອັນນີ້ ຊ່ອນລູກກົບຖ້າ ອັນນັ້ນກໍເຂົາເຈົ້າຊ່ອນ ແນວກິນມັນກິນງ່າຍເດ້ ບາດນີ້ກໍໄດ້ຫຼາຍເຕີບເນາະ ຊ່ຳເກົ່າເນາະ ເຈົ້າວ່າ ນີ້ແມ່ນໆ ຂີ້ເຫຍື້ອບໍ່ຕອງເອົາແລ້ວກະປະມານນີ້ນີ້ນະ ລູກກົບ ບາດເລີກກະຖືກຄູ່ບາດ ໄດ້ຫຼາຍຢູ່ໄດ໋ ນີ້ ໃນຄຸນີ້ກໍໄດ້ ບາດທີສີ່ ບາດນີ້ນະ ເຮົາຊ່ອນນະ ຊ່ຳຢູ່ໜອງຈານປີກາຍນີ້ແຫຼະເນາະ ເພິ່ນນະ ເຂົາບໍ່ກອບ ເຂົາບໍ່ຢ້ານກະເອົາສະວິງໄປຫາຊ່ອນ ເຊື່ອເພິ່ນວ່າສະອອນເຫັນມັນຫຼາຍ ລອຍແຊວໆຢູ່ ໂອ້ ທາງນັ້ນເຂົາເຈົ້າເຂົາຊ່ອນຄືກັນນະ ເຂົາກໍພາກັນເກັບລູກກົບຄືກັນໄດ໋ ນັ້ນກໍໄດ້ ຖືກບໍ່ ບ່າວຍານ ຮະ ບ່າວຍານກໍບໍ່ຖືກ ຊ່ອນບໍ່ເປັນບໍ່ຈັກ. ມີແຕ່ຜູ້ຊ່ອນ ມັນຍັງບໍ່ມີຜູ້ໃດເດ້ ຜູ້ໃຊ້ສະວິງ ເອົາຜູ້ຊ້ອນດັງນີ້ໄດ້ຢູ່ ປະມານນີ້ 4 ບາດອັນນີ້ຮະ. ຕັດມາຕອນນີ້ກະຢ່າຊ້ອນເລີຍພີ່ນ້ອງເອີຍ ລູກກົບເຮົາກໍໄດ້ຫຼາຍແລ້ວ ແຕ່ນະພໍກິນແລ້ວເຮົາກໍເລີຍຢ່າ. ນີ້ ປະມານນີ້ເລີຍລູກກົບກະ ໄດ້ບັກຫຼາຍໆ ຊ້ອນພໍກິນແລ້ວກະຢ່າ 5 ບາດອັນນີ້ນະ ຊ້ອນ 5 ບາດ ໄດ້ປະມານນີ້. ມີແຕ່ຖ້າຫວ່ານກ້າ ບາດນີ້ກະນະ ອ້າຍເພິ່ນຍັງໄຖຢູ່ ໄຖຍັງບໍ່ທັນໄດ້ແລ້ວ ເພິ່ນໄຖເພິ່ນຄາດແລ້ວ ແລ້ວກະມີແຕ່ເຮົາໄປຫວ່ານກ້າ. ຕັດມາຕອນນີ້ກະກຽມຕັກເຂົ້າໄປຫວ່ານແລ້ວພີ່ນ້ອງ. ອ້າຍເພິ່ນຄາດເກືອບຊິແລ້ວແລ້ວ ແຕ່ເພິ່ນວ່າຄືໄປຫວ່ານເດ້ ເຮົາຊິໄປຫວ່ານທາງພຸ້ນແຫຼະ ທາງມັນແຫ້ງທາງໂນ້ນພຸ້ນ ມັນບໍ່ມີນ້ຳ. ແຖວນີ້ດຽວເຮົາຄ່ອຍຫວ່ານນຳຫຼັງ ໃຫ້ມັນມັ່ງໄດ້ກ່ອນ ເພາະວ່າຖ້າເຮົາຊິຫວ່ານຕອນນີ້ຫັ້ນ ດຽວເວລາມັນເປັນກ້າມັນນະ ເຮົາຫຼົກແລ້ວມັນຊິແໜ້ນ. ໄປຕົ້ມນີ້ນອນໃສ່ກ່ອນ ໃຫ້ນ້ຳຢາຕິ່ງ ຕົ້ມຢາຕິ່ງ ແລ້ວເຮົາຄ່ອຍມາຫວ່ານທີຫຼັງ. ດຽວເຮົາໄປຫວ່ານທາງພຸ້ນບັດນີ້. ຕອນນີ້ສາວຂັນກັບພີ່ນາງເພິ່ນກຽມລົງໄປຫວ່ານແລ້ວພີ່ນ້ອງ. ດາວທັນໄດ້ລົງ ສຸເພິ່ນເປີດກ່ອນເລີຍພຸ້ນ ນຳໜ້າພາທາງ. ດຽວດາວຊິໄປນຳຫຼັງ. ຫຍັບໄປອີກ ຫຍັບໄປອີກ. ເອີ ເອົາປະມານນັ້ນ ເຈົ້າວ່າພໍປະມານນັ້ນແຫຼະ. ເພິ່ນຊິແບ່ງແນວພັນເຂົ້າພີ່ນ້ອງເອີຍ ເອົາຄາເລີວ່າເພິ່ນຖາມ. ເອີ ເອົາພຸ້ນແຫຼະ ມາພີ້ ມາສູ່ຂ້ອຍພີ້ ເຊິ່ງນັ້ນແຫຼະ. ເອີ ຫວ່ານມາພີ້ ເພາະວ່າມັນເຊີເຂົ້າຫຼາຍແນວນັ້ນນະ ເຮີດຽວນີ້ນະ ກໍເລີຍໄດ້ແບ່ງເຂດແບ່ງແດນ ວ່າເອົາຄາເລີ ຄາເລີຫັ້ນນະ. ເອົາອັນນີ້ ອັນສາວຂັນເພິ່ນຫວ່ານຫວ່າງນັ້ນ ແລ້ວກໍຍາວມາໃສ່ດາວບ່ອນດາວຢູ່ພີ້ ແລ້ວກໍຫຍັບໄປກາຍເພິ່ນອີກຈັກໜ້ອຍກໍເຂົ້າແນວໜຶ່ງອີກຫັ້ນນະ ກໍເລີຍເຮັດເປັນວັກເປັນແວ່ນເວ້ນ. ເອີ ສາວຜູ້ໄທຫວ່ານກ້າພີ່ນ້ອງເອີຍ ສາວຂັນນ້ອຍ ຍິ້ມເດ້ສາວຂັນນ້ອຍເອີຍ. ພຸ້ນ ກໍຄືໆຢູ່ເດ້ເນາະພີ່ນ້ອງເນາະ. ຊຸມເຮົາຊິຫວ່ານເອົາແບບນີ້ ກ້ານະບໍ່ໄດ້ຊັກເອົາ ຫວ່ານເອົາແບບນີ້ ແປັບດຽວມັນກໍອອກ ມັນມີນ້ຳມີພີ້ແລ້ວ. ໜ້າບູດໜ້າບຶງເດ້ ຜູ້ຫວ່ານກ້າພີ່ນ້ອງເອີຍ. ມັນເປັນຍາມເທງແລ້ວ ຖ້າຈົນເທງເນາະ ມັນກໍເລີຍບໍ່ຍິ້ມບໍ່ແຍ້ມໄປເລີຍລະໄດ໋ ຜູ້ຊິຫວ່ານກ້າກໍໄດ້. ຢາກກິນເຂົ້າແລ້ວສາວຂັນວ່າ ຍິ້ມບໍ່ອອກແລ້ວວ່າ. ຖ້າຕັ້ງແຕ່ເຊົ້າເຕີບເນາະ ຫາກະຊ້ອນລູກກົບລູກຂຽດ ຖ້າກະເຖິງເຕີບລະ. ອ້າຍເພິ່ນຄາດ ເພິ່ນເອົາຄັກແດ່ ຫາກະຊິແລ້ວດຽວນີ້ ຫາກະເລີຍມາຫວ່ານ. ເພື່ອເຮົາຫວ່ານໄດ້ກໍມັນກະເທງແລ້ວພີ່ນ້ອງເອີຍ. ບັດນີ້ຄົນຊິມາຫວ່ານກ້າກໍຍິ້ມບໍ່ອອກແລ້ວບັດນີ້ ໜ້າຊິບູດໆໄດ້ໜ້ອຍໜຶ່ງ. ເມື່ອຍແຮງສາວຂັນວ່າ ຫິວເຂົ້າວ່າ. ມາຕອນນີ້ກໍມາຮອດເຮືອນແລ້ວພີ່ນ້ອງ ກຳລັງຊິອ້ອມລູກໂຮອັນນີ້ນະ ລູກໂຮລູກກົບນີ້ເຮົາກຳລັງຊິເຮັດກິນ ເຮົາໂຄ່ເຮົາແລ້ວແລ້ວ. ນີ້ ອັນນີ້ເຮົາກຳລັງຊິຕຳເຂົ້າບື ອັນນີ້ຄືໃບນາງເລີດ ເຮົາຊິເອົາໃບນາງເລີດ ໃບນາງຕູ້ ແລ້ວກໍຫົວສີເຂີໃສ່. ອັນນີ້ນະເຮົາບໍ່ໄດ້ໃສ່ເປັນໃບເດ້ ເຮົາຊິຕຳ ຕຳໃສ່ກັນເຂົ້າບື ເອົາມາຄິດໃສ່ນີ້ກໍຕຳ. ພໍປະມານນີ້ເດ້ ເຮົາມາຕຳເຂົ້າບືບັດນີ້. ເອົານ້ຳມາກອຍບັດນີ້ ເພາະວ່າໃນໝໍ້ນະ ເຮົາບໍ່ໄດ້ໃສ່ນ້ຳ ເຮົາມີແຕ່ກອຍເຂົ້າບືນີ້ເອົາ. ໃນໝໍ້ນະມີແຕ່ລູກໂຮຮ້ອນໆ ເຮົາບໍ່ໄດ້ໃສ່ນ້ຳຈັກທີ. ເຮັດແບບນີ້ ນີ້ກະເທາະລົງໝໍ້ນີ້. ຫອມ ເອົາໄປເລີຍໃສ່ບາດນີ້. ຫົວສີໄຄ ກະຍັງຜັກນາງຕູ້ອີກ ຍັງບໍ່ໄດ້ໃສ່ ໃສ່ແກ້ຄາວ. ເກືອລົງໄປ. ຕາມມາດ້ວຍຜົງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ພີ່ນ້ອງເອີຍ. ຍັງບໍ່ທັນເບິດເທົ່ານັ້ນ ຍັງປາແດກອີກ ຕາມລົງດ້ວຍປາແດກ. ອັນນີ້ແລ້ວເຮົາກໍຄົນເລ ຄົນເລໃຫ້ເຂົ້າກັນ. ຈາກນັ້ນເຮົາກໍຄ້າງໃສ່ເຕົາເລີຍ. ອັນນີ້ດັງໄຟເຮືອນບາດນີ້ກໍໄດ້ ປະມານນີ້ ມີແຕ່ຖ້າໃຫ້ມັນສຸກ. ເຮົາລືມໃສ່ຜັກນາງຕູ້ ຜັກນາງຕູ້ລົງໄປ. ທາງພຸ້ນຊຸເພິ່ນຊິຕຳໝາກຫຸ່ງ ສາວຄຳນ້ອຍໜ້າຍົງຄືເກົ່າ ຄືຊິແມ່ນຫິວເຂົ້າແຮງ ມາເພິ່ນແລ້ວກໍຍັງບໍ່ຍິ້ມຢູ່ ພີ່ນ້ອງເອີຍ ເຮົາໂຮມແລ້ວກໍໄດ້. ຫິວເຂົ້າ ແລ້ວເພິ່ນຊິຕຳໝາກຫຸ່ງ ໜ້າບູດໜ້າບຶງຢູ່ຫັ້ນແຫຼະ ກິນເຂົ້າຄືຊິຍິ້ມແຫຼະເປັນນີ້. ບໍ່ຍິ້ມ ຖ້າເບິ່ງວ່າເພິ່ນກິນເຂົ້າໄປຮອບແລງໄປຫວ່ານກ້າອີກ ເພິ່ນຊິຍິ້ມຢູ່ບໍ່? ໜ້າຊິສຸກແລ້ວບາດນີ້ເສຍພີ່ນ້ອງ ນີ້ ປະມານນີ້. ດຽວເຮົາຊິປຸງອັນນີ້ ຊິມມັນພໍດີແລ້ວ ປຸງລົດພໍແລ້ວ. ມັນເນົ່າໆບໍ່? ສາວຄັນເພິ່ນຊິຕຳໝາກຫຸ່ງນີ້ ເພິ່ນຕຳປອກໆຢູ່ຫວ່າງໜຶ່ງນີ້ ເພິ່ນເປັນຊ່າງຕຳໝາກຫຸ່ງ. ປາແດກ ແຊບແນ່ນອນ ເຊື່ອຂ້ອຍໂລດ. ແຊບແນ່ນອນເພິ່ນວ່າ ຍັງບໍ່ທັນໄດ້ກິນ ແຊບແນ່ນອນ. ແຊບ. ປາແດກລົງໄປ. ຖ້າມາຫຼິ້ນ ຫຼານຍັງໄປຊື້. ດຽວເຮົາປຸງລົງບາດນີ້ພີ່ນ້ອງ ສຸກແລ້ວເຮົາປຸງລົງ ປຸງກໍໃສ່ລຸ້ນນີ້ໄດ໋ ລົງມາແລ້ວ. ມາຫຼິ້ນມາແລ້ວ ປາດໃສ່ຢູ່ແປັບໆຢູ່. ແຊບ ແຊບ ເບິ່ງແຕ່ສີ ເບິ່ງແຕ່ສັນ. ໂອ້ ສາວຄັນ ແຊບຕະຫຼອດດອກພຸ້ນນະ. ນີ້ກໍແຊບ ບອກໂພດ ຮຽບຮ້ອຍ ຮຽບຮ້ອຍເນາະ ຍົກແລ້ວ. ໂອ້. ໂດນ ເອົາຄັກແທ້ເນາະ ສາວຄັນ. ຍັງບໍ່ອີ່ມ ເພິ່ນຫິວເຂົ້າແຮງພີ່ນ້ອງເອີຍ. ນີ້ ຕຳບັກຫຸ່ງ ສາວຄັນເພິ່ນໂຊສີມື. ແຊບ. ນີ້ໆໆ ແຊບແລ້ວນະ. ຫົວປານີ້ ອັນນີ້ມັນຢາກ ເອົາໄວ້ທຳໄມ? ຕອນນີ້ກໍສຳເລັດເສັດສິ້ນແລ້ວ ເຮົາເຮັດກິນກັບພີ່ນ້ອງ ແນວກິນກໍປະມານນີ້ແຫຼະ. ນີ້ມີຕຳບັກຫຸ່ງ ແລ້ວກໍອ່ອມຮວກພ້ອມ ປະມານນີ້. ຜັກກັບກໍມີຜັກບົ້ງ ແລ້ວກໍອັນນີ້ໜໍ່ແຄງ ຫຼືວ່າຄົນໄທເຂົາຊິເອີ້ນວ່າມະເຂືອໂພງນັ້ນແຫຼະ ເຮົາເອົາມາກິນກັບນີ້ ໝົກໂຮອັນນີ້. ມັນກໍປະມານນີ້ແຫຼະພີ່ນ້ອງເອີຍ. ໄປເດີພີ່ນ້ອງ ກິນເຂົ້ານຳກັນເດີ. ດາວຂໍຕົວໄປກິນເຂົ້າແລ້ວໄດ໋ບາດນີ້. ສຳລັບຄລິບນີ້ກໍຈົບໄປແລ້ວພີ່ນ້ອງ ດາວຂໍຕົວໄປກິນເຂົ້າກ່ອນ. ພົບກັນຄລິບຕໍ່ໄປ. ຄລິບນີ້ໄປແລ້ວ ບາຍບາຍ.